ອັນນີ້ຊິເປັນວິວເປັນຫຼ້າເດີພີ່ນ້ອງເດີນີ້ ຂອງເກົ່າຂອງແກ່ເພິ່ນເຮັດໃຫ້ລູກໃຫ້ຫຼານເບິ່ງ ເຫັນບໍ່? ຕົວນີ້ລະເປັນບ່ອນຂຽນພາຍຫັ້ນ. ຊື້ປີ້ກ່ອນພີ່ນ້ອງ. ເອົາ ນີ້ຂຶ້ນຖ້ຳ 10,000 ເດີ ຄ່າປີ້. ຄົນຕ່າງປະເທດກໍ 10 ບໍ່? ຄົນລາວກໍ 10. ທໍ່ກັນໝົດພີ່ນ້ອງ. ສະບາຍດີໝົດທຸກຄົນ. ມື້ນີ້ບ່າວແປງກໍຮ້ອນຫຼາຍຢູ່ເຮືອນ, ມື້ນີ້ກໍຊິປ່ຽນບັນຍາກາດເນາະ. ເພິ່ນເວົ້າວ່ານັກທ່ອງທ່ຽວນີ້ມາຫຼາຍເນາະ, ມາທ່ຽວຖ້ຳຊ້າງ. ມື້ນີ້ກໍບ່າວແປງ ຫຼັງຈາກວິດສົງການແລ້ວ ບ່າວແປງກໍມາເບິ່ງຖ້ຳຊ້າງເນາະ ວ່າຊິເປັນແນວໃດເນາະ, ກໍຊິມີການປັບປຸງໃໝ່ບໍ່ ຫຼືແນວໃດເນາະ ຫຼືວ່າແນວໃດ ຂຶ້ນໄປເບິ່ງ. ນີ້ລົດຄັນນີ້ກໍມາຈາກກຳແພງນະຄອນຫຼວງວຽງຈັນນີ້. ນັກຕ່າງແຂວງກໍມາຫຼາຍມື້ນີ້. ຊິພາພີ່ພານ້ອງຂຶ້ນໄປເບິ່ງຖ້ຳຊ້າງ ບໍ່ແມ່ນຖ້ຳນ້ອງແອນເດ້ ມັນເຢັນພີ່ນ້ອງ. ໄປເບິ່ງນຳກັນ. ອາກາດຮ້ອນຫຼາຍພີ່ນ້ອງ ເພາະວ່ານັກທ່ອງທ່ຽວມາຫຼາຍ ແຕ່ວ່າເພິ່ນລົງແລ້ວເພິ່ນວ່າ. ແຕ່ວ່າແນວໃດກໍຊິພາພີ່ພານ້ອງຂຶ້ນເບິ່ງແດ່ເດີ່ນນີ້ພີ່ນ້ອງ. ອາກາດຮ້ອນແລ້ວມັນຮ້ອນຫຼາຍ. ໄປ ໃຜຊິພາຂຶ້ນ? ຂາຍເລກບໍ່? ເລກໄທ ເລກລາວ ເລກຫວຽດ. ທຸກມື້ໄດ້ເລກຫວຽດເນາະ. ສັດໜ້າແຫຼມ ຫາກິນຕາມກໍໄຜ່. ບໍລິເວນປາກຖ້ຳນີ້ກໍມີແຕ່ຫີນພີ່ນ້ອງ. ຫີນຕົວນີ້ຈະຄືກັນກັບຮູບຊ້າງ ຫີນໃຫຍ່ທາງໃຕ້ນີ້. ຕົວນີ້ກໍຂຶ້ນໜ້າຜາ ແຕ່ເຮົາໄດ້ຂຶ້ນທາງດ້ານຫຼັງເດີ ດ້ານຮູຫຼັງ ຜະໜັງດ້ານຫຼັງ. ຂຶ້ນຕົວນີ້ແຫຼະ ທາງເທິງນີ້ແຫຼະ. ອັນນີ້ກໍຄືຖ້ຳຊ້າງ ບ້ານຖ້ຳ. ຖ້ຳຈຸດນີ້ກໍເປັນຈຸດໜຶ່ງທີ່ວ່າໃນແຂວງຄຳມ່ວນ ທີ່ວ່າຫຼົບໄພແຕ່ຄາວເກີດສົງຄາມ ຖືວ່າຄົນຫຼົບເຂົ້າຖ້ຳນີ້ກໍຫຼາຍພັນຄົນເນາະພີ່ນ້ອງ. ວ່າເຈົ້າຊິຂຶ້ນຮອດບໍ່ແມ່? ເຈັບແຂ້ງເນາະ. ອັນເລິກເຕີບບໍ່ຂຶ້ນໄປເທິງຫະ? ຂຶ້ນໄປໃນຮູເທິງພຸ້ນ ຕາມຜະໜັງເທິງພຸ້ນແຫຼະເນາະ. ຫຼາຍຊັ້ນຫຼາຍລືບຢູ່ເນາະ. ເຖົ້າແມ່ເພິ່ນອັນຂຶ້ນບໍ່ໄດ້ ມັນເມື່ອຍເພິ່ນວ່າ ມັນຊັນເຕີບເດ້ພີ່ນ້ອງ. ຢາກຖາມທາງແມ່ເນາະ ອັນມື້ໃດເພິ່ນສົງພະນ້ຳທ່ຽງ ທີ່ວ່າຖ້ຳນ້ຳທ່ຽງທີ່ວ່າສັກສິດ ບ່ອນອັນທາງພຸ້ນນະ ບ່ອນວ່າຖ້າບໍ່ສົງພະນ້ຳທ່ຽງລະຝົນບໍ່ຕົກ ເພິ່ນເວົ້າໄດ໋ເນາະ. ມື້ໃດເພິ່ນຊິຂຶ້ນໄປສົງ? ບໍ່ ປະກາດແລ້ວ ບອກແລ້ວຂ້ອຍກໍຊິໄປສົງນຳຫັ້ນນະ. ໂດຍ ມື້ນີ້ລະຊິພາມາ ອາກາດຮ້ອນລະຊິພາພີ່ພານ້ອງຂຶ້ນໄປຖ້ຳນີ້. ທີມງານເຮົາກະຍັງຖ້າຢູ່ບໍ່ມາລະ ລໍຖ້າທີມງານລະຊິໄດ້ເກັບພາບບັນຍາກາດຂ້າງທາງທາງລົມນີ້ໃຫ້ເບິ່ງ. ປີ້ເທົ່າໃດ ປີ້ຂຶ້ນຖ້ຳ? ໂດຍ 10,000. ໂດຍ ບໍລິເວນສວນດອກໄມ້ນີ້ກໍງາມພີ່ນ້ອງ. ປາດໂທ້ ສວຍງາມອີ່ຫຼີ. ບາງຊ່ອງມາລະບໍ່ເກັບພາບບັນຍາກາດໃຫ້ໝົດຂ້າງທາງເນາະ ເພາະວ່າເພິ່ນຊິປູກດອກໄມ້ເດ້ພີ່ນ້ອງ. ເຫັນບໍ່ ບໍລິເວນດອກໄມ້ນີ້ ງາມແທ້ນີ້. ໂຕນີ້ລະມີຄົນມາຫົດ ມາຫົດມາສົງເນາະ. ຄົນຫົດຄູ່ມື້ເພິ່ນວ່າເນາະ. ມື້ນີ້ກໍຢາກແດດແດ່ ຂໍໂທດຂໍອະໄພ ພາບບໍ່ຢາກງາມກໍໄດ້ພີ່ນ້ອງ. ບ່າວແປງຊິພາເລາະເບິ່ງໝົດ ແລ້ວຈຶ່ງຂຶ້ນໄປເທິງພີ່ນ້ອງ. ພາພີ່ພານ້ອງຂຶ້ນເທິງ. ຄວາມຈິງລະມັນຫຼາຍມຸມຫຼາຍຊອກຢູ່ ແຕ່ວ່າເຫັນບາງກິບເພິ່ນມາແລ້ວເພິ່ນບໍ່ໄດ້ມາຖ່າຍໃຫ້ເຫັນເນາະ. ເຮົາຊິຂຶ້ນດ້ານຫຼັງນີ້ກໍໄດ້ພີ່ນ້ອງ ຂຶ້ນໄປດ້ານຫຼັງ ແຕ່ວ່າຢູ່ເທິງລະຊິເຂົາຂຶ້ນທາງຫຼັງຜານີ້ລະມັນຍາກເນາະ. ນີ້ປີນຂຶ້ນຕາມເຄືອນີ້ກໍໄດ້ນີ້ ຈະລົກຈະເລັກ. ໂຕນີ້ກໍເປັນນ້ຳສ້າງທີ່ວ່າຕົກລົງມາຈາກເຄືອຜາ ເຄືອໄຮ່ລົງມາ ແຕ່ວ່ານ້ຳແຕ່ເກົ່າລະບໍ່ແຫ້ງເນາະ ເຈີຍຜາ. ເຮົາອາກາດຮ້ອນແລ້ວ ເຮົາມາຫານັ່ງຫຼິ້ນນັ່ງຊົມແຖວນີ້ແຫຼະ ແຖວໃນຖ້ຳຊ້າງນີ້ແຫຼະ. ອັນນີ້ທາງດ້ານນອກເດີ ບໍ່ໄດ້ຂຶ້ນເທິງເນາະ ແຕ່ວ່າເຮົາຊິພາພີ່ພານ້ອງຂຶ້ນເທິງຈັກໜ່ອຍ ໄປເສຍປີ້ເພິ່ນກ່ອນ. ໂຕນີ້ກະຄວາມຈິງລະຮູມັນເປັນຮູ ມີແຕ່ເຈຍໄດ້ເຂົ້າຕອນແລງ ເຈຍເຂົ້າໄປນອນໃນເທິງຮູ. ທາງນີ້ຕົ້ນໄມ້ນີ້ກະແມ່ນເພິ່ນບໍ່ໄດ້ໃຫ້ຕັດເນາະ. ໂອ້ ເທິງຜາຈຸດນີ້ກະບາງຊ່ອງມາກະມີແຕ່ຂຶ້ນກາຍເນາະ ບໍ່ໄດ້ມາເກັບພາບບັນຍາກາດທີ່ວ່າຮູ້ທີ່ໄປທີ່ມາຂອງຖ້ຳຊ້າງ. ຖ້ຳຊ້າງໃນຄວາມຈິງລະມັນຫຼາຍພັນປີ ຫຼາຍຮ້ອຍປີ ເຮົາກະຍັງບໍ່ຮູ້ລະອຽດເນາະ. ໂຕນີ້ຈຸດປະຕູໄຊເຂົ້າ. ມື້ນີ້ຢ້ານໄດ້ຂຶ້ນໄປຄົນດຽວ ເພາະວ່າຮ້ອນຫຼາຍ. ຫາຊື້ປີ້ກ່ອນພີ່ນ້ອງ. ເອົາ ນີ້ຂຶ້ນຖ້ຳ 10 ພັນເດີ ຄ່າປີ້. ຄົນຕ່າງປະເທດກະ 10 ບໍ່ ຄົນລາວກະ 10. ທໍ່ກັນໝົດພີ່ນ້ອງ. ເອົາ ຂຶ້ນບາດນີ້ພີ່ນ້ອງ. ປ້າ ບັນໄດທາງຂຶ້ນກະໄດ້ເນາະ. ເຖົ້າແມ່ເພິ່ນເມື່ອຍ ເພິ່ນບໍ່ຢາກຂຶ້ນເບິ່ງຂະໄດນີ້ພີ່ນ້ອງ. ບ່າວແປງບໍ່ໄດ້ຄ່ອຍຕັດຄລິບເດີ ຂຶ້ນຖ້ຳນີ້. ຂະໄດນີ້ກະຫຼາຍຄົນທີ່ວ່າຂຶ້ນມາກະບໍ່ໄດ້ສູ້ນ້ຳເຢັນໄດ້ ເຂົ້າມາໃນນີ້ເນາະ. ຂຶ້ນມາລະເຮົາຊິແວ່ຮ່ອມນີ້ກ່ອນ ແວ່ປາກຖ້ຳນີ້ ມັນເຢັນໄດ໋ນີ້ ຊ່ວງລົມນີ້ພີ່ນ້ອງ ເຫັນບໍ່? ອໍ ເຢັນ ເຢັນ ເຢັນ. ຂໍເກັບພາບບັນຍາກາດໜ່ອຍເດີປູ່ເອີຍ ຄ່ຳລະ. ນີ້ຊ່ວງລົມ ຕອນເຊົ້າລະນັກທ່ອງທ່ຽວຫຼາຍຢູ່ ແຕ່ວ່າເພິ່ນບໍ່ໄດ້ອັນນັ້ນ. ຊ່ວງລົມ ຂຶ້ນທາງນີ້ບາດນີ້ ຂຶ້ນກະໄດທາງນີ້. ເອົ້າ ຜູ້ດຽວກະຂຶ້ນພີ່ນ້ອງ. ເຊົ້ານີ້ ຂຶ້ນມາຮອດດ້ານເທິງແລ້ວ ອາກາດເຢັນເດ້ພີ່ນ້ອງເອີຍ. ໂອ້ ຄ່ອຍລົງທາງລຸ່ມເຫັນໝົດເນາະ. ໂຕນີ້ມັນເປັນຊັ້ນໂພງທີໜຶ່ງ ອັນນີ້ໂພງທີສອງຂຶ້ນເທິງພຸ້ນ. ໂອ້ ເອົາ ພາພີ່ພານ້ອງເບິ່ງ ເລາະເບິ່ງ ຮູຫຍັງອັນນີ້ ເຂົາເຈົ້າເຮັດຫຍັງອັນນີ້. ໂອ້ ນ້ຳຍ້ອຍລົງມາໃນຮູຖ້ຳ ນ້ຳຍ້ອຍ ເຢັນພີ່ນ້ອງເອີຍ. ຂຶ້ນມາເທິງພີ້ລະເຫັນໝົດ ຄອຍເຫັນທາງໃດກະເຫັນໝົດພີ່ນ້ອງ. ອັນນີ້ຄືເສນາອາມາດເພິ່ນນີ້ ເພິ່ນນັ່ງຢູ່ນີ້ ບິນທະບາດຢູ່ນີ້. ໂຕນີ້ເພິ່ນຊີ້ລົງຮູ ຊີ້ລົງໄປພຸ້ນຍັງມີຮູເດ້ ນີ້ເພິ່ນອັດໄປປາກຮູປາກຖ້ຳເນາະ ຊີ້ລົງໄປຮູເພິ່ນ ຮູພະຍານາກເພິ່ນນັ້ນ. ບ່າວແປງເກັບພາບບັນຍາກາດຂຶ້ນໃຫ້ພີ່ໃຫ້ນ້ອງເຫັນແລ້ວກະ ປ້າ ໂຕເຈຍຫຼາຍເນາະ ໂຕອີເຈຍຫຼາຍພີ່ນ້ອງ. ເຫັນໄປເຂົ້າດ້ານນັ້ນເດ້ ບິນວຶ່ນວັດວຶ່ນວັດ. ອັນນີ້ຊິແມ່ນຮູບສິນໄຊຕິບໍ ຍິງກັນ ເພິ່ນປັ້ນຫຸ່ນໄວ້ເນາະ ຍິງທະນູສອນ ທ້າວໄຊ ສິນໄຊ ຄືວ່າແນວນັ້ນນະ. ມັນຮອຍສັງອັນນີ້ ສີໂຫສັງທອງຮອຍສັງເດີອັນນີ້. ຫຸ່ນແຕ່ລະຫຸ່ນຈະມີຄວາມໝາຍເດີທ່ານຜູ້ຊົມ ຈະມີຄວາມໝາຍເພິ່ນເຮັດໄວ້ນີ້. ອັນນີ້ແມ່ນທ້າວຮອຍສັງນີ້ ນີ້. ຕອນນີ້ເຮົາລົງມາຈາກຊັ້ນ ເຮົາລົງມາແຕ່ຊັ້ນທີສາມ. ໂຊນນີ້ກະທາງອອກບາດນີ້ ບາດນີ້ກະຊິພາພີ່ພານ້ອງກັບອອກບາດນີ້ເນາະ. ພາພີ່ພານ້ອງກັບລົງກັບອອກ ຮ້ອນ ຢ້ານເພິ່ນຢາກເລີກການເນາະ. ຫີນກ້ອນນີ້ກໍບັກໃຫຍ່ພີ່ນ້ອງ ໜ່ວຍກ້ອນບັກໃຫຍ່ເລີຍ. ຂຶ້ນມານີ້ແລ້ວມັນເຢັນ ອາກາດເຢັນເນາະ ຕ່າງໄດ້ກັບຢູ່ລຸ່ມເນາະ. ອັນນີ້ຊິເປັນອິ້ວເປັນຫຼ້າເດີພີ່ນ້ອງເດີ ນີ້ ຂອງເກົ່າຂອງແກ່ເພິ່ນເຮັດໃຫ້ລູກໃຫ້ຫຼານເບິ່ງ ເຫັນບໍ່? ຕົວນີ້ລະເປັນບ່ອນເຂັນພ້າຍຫັ້ນ ເພິ່ນເອົາໄວ້ ເພິ່ນເອົາມາໃຫ້ລູກໃຫ້ຫຼານເຫັນ. ຄວາມຈິງລະຂອງເກົ່າແກ່ ຕົວນີ້ລະຊິເປັນຄຳພີ ຢູ່ໃນຕູ້ນີ້ ບໍ່ກ້າຄົ້ນຂອງເພິ່ນ ເປັນຄຳພີ ເປັນອິ້ວເປັນຫຼ້າ ເພິ່ນໃສ່ຕູ້ແກ້ວໄວ້ເດີນີ້ເດີ ໃຫ້ລູກໃຫ້ຫຼານໄດ້ເຫັນວ່າອິ້ວຫຼ້າເປັນແນວນີ້ ເປັນຮູບ ເປັນຮູບຕ່ຳຮູບເຮົາຫັ້ນນະ. ຊັ້ນນີ້ຄືເປັນຊັ້ນທີສີ່. ມື້ນີ້ມາຫາທີມງານກໍບໍ່ມາ ແລ້ວກໍເລີຍພາ ຄ່ຳແລ້ວ ເພິ່ນກໍຊິປິດ ແລ້ວຂ້ອຍເລີຍກະເທີນໄດ້ມາ ແລ້ວກໍເລີຍຖ່າຍໃຫ້ພີ່ໃຫ້ນ້ອງເບິ່ງ ເພາະວ່າເພິ່ນປິດ 4 ໂມງເນາະ. ອັນນີ້ເພິ່ນຊິເຮັດອັນນັ້ນ ຮົ້ວກຳແພງໄວ້ເນາະ ຢ້ານຄົນຕົກ ຂຶ້ນຖ້ຳກໍຍັງຕົກລົງຫັ້ນກໍຍາກເດ້ພີ່ນ້ອງ ມັນເຈັບເນາະ. ຮູຜະໜັງບ່ອນຖ່າຍກີ້ນີ້ແຫຼະ ນີ້ເດ້ ສູງເຕີບຢູ່ນີ້ກໍໄດ້. ຂໍເກັບພາບບັນຍາກາດແດ່ເດີປູ່ ໃຫ້ພີ່ໃຫ້ນ້ອງເຫັນ ໃຫ້ພໍ່ໃຫ້ແມ່ເຫັນທາງຕ່າງປະເທດເນາະ ທາງໃນ ແລະ ທາງນອກ. ເກັບພາບບັນຍາກາດຂ້າງທາງໃຫ້ພໍ່ໃຫ້ແມ່ເຫັນ. ຕົວນີ້ກໍຄືຜະໜັງຂອງຖ້ຳບ່ອນເຈຍເຂົ້າ. ຄ່ຳແລ້ວ ມື້ນີ້ມີພວກຕ່າງປະເທດເຂົ້າມາສອງສາມຄົນ ເພິ່ນຫາກັບແລ້ວເນາະ ເພິ່ນກັບແລ້ວ. ບັດນີ້ຍັງແຕ່ບ່າວແປງ ບ່າວແປງກັບເພິ່ນເວົ້າຂຶ້ນໄດ້ ແລ້ວກໍຂຶ້ນມາຖ່າຍໃຫ້ພໍ່ໃຫ້ແມ່ໄດ້ເຫັນ. ໂຕ ກະສົມເຖົ້າແມ່ນະ ບໍ່ຢາກຂຶ້ນອີ່ຫຼີເດ້. ເພິ່ນເວົ້າເມື່ອຍ ເມື່ອຍຍ່າງ ແມ່ນຄວາມເພິ່ນອີ່ຫຼີ. ນີ້ເປັນຊັ້ນເປັນລຶກຄັກ ງາມເດ້ພີ່ນ້ອງ. ຢ່າລືມຢ່າພາດເດີ ນັກທ່ອງທ່ຽວເຮົາ ຫຼືວ່າຊາວຕ່າງປະເທດເນາະ ເຂົ້າມາຊົມທີ່ວ່າຖ້ຳຊ້າງ ໃນບ້ານຖ້ຳ ແຂວງຄຳມ່ວນ ເມືອງທ່າແຂກ ແຂວງຄຳມ່ວນ. ຜູ້ຕິດຕາມໃໝ່ຕິດຕາມເກົ່າ ກໍບາງຄົນກໍບໍ່ທັນໄດ້ເຄີຍມາ ກໍເບິ່ງຕາມຄລິບເນາະ. ແມ່ນຢູ່ອາຍຸເກົ່າແກ່ຫຼາຍປີ ແຕ່ວ່າບາງຄົນກະເກັບພາບບັນຍາກາດ ພາບຖ່າຍກະບໍ່ລະອຽດກະມີ. ບ່າວແປງຈະຖ່າຍໃຫ້ເບິ່ງຈົນໝົດ ເມື່ອຍ. ຂອງເກົ່າຂອງແກ່ທີ່ວ່າບູຮານ ເຖົ້າແກ່ບູຮານນະ ເພິ່ນລະເກັບປັກປົກປັກຮັກສາໄວ້ໃຫ້ລູກໃຫ້ຫຼານເບິ່ງ ໃນຖ້ຳຊ້າງເຮົາ ເມືອງທ່າແຂກ ແຂວງຄຳມ່ວນເນາະ ບ້ານຖ້ຳ. ຕອກໄຟເພິ່ນກໍໄຕ້ໄວ້ນີ້ ແຕ່ວ່າເພິ່ນເມືອແລ້ວເພິ່ນກໍຊິມອດ. ໂຕນີ້ກໍຄືຄ້ອງ ຖ້າວ່າຊິໄດ້ໄປຮ່ຳໄປຮຽນ ຫຼືວ່າຊິຢູ່ດີມີແຮງ ຫຼືວ່າຫາເງິນຫາຄຳໃຫ້ຂຶ້ນ ກໍຕີຄ້ອງນີ້ 3 ບາດຂຶ້ນມານີ້ກໍຕ້ອງໄດ້ຕີຄ້ອງເນາະ. ອະນຸຍາດເດີ ຜູ້ຂ້າກໍໃຫ້ຫາເງິນຄຳໃຫ້ລຸງໃຫ້ເຮືອງ ຕີຄ້ອງລອງເບິ່ງເນາະ. ໜຶ່ງ ສອງ ສາມ ດັງຢູ່ເດ້ທ່ານຜູ້ຊົມເອີຍ. ດັງຢູ່. ຫຼຽວໄປດ້ານໃຕ້ກໍງາມ ຕົ້ນດອກໄມ້ດອກຕອກງາມ ວິວນີ້ງາມພີ່ນ້ອງ. ທາງຂຶ້ນ ໃນບໍລິເວນທາງຂຶ້ນເດີ ພຸ້ນ ທາງຂຶ້ນ ກໍເປັນແຫ່ງໜຶ່ງອີກສວຍງາມໃນແຂວງຄຳມ່ວນ ທີ່ວ່າຈຸດດຶງດູດແຂກໄປໄທມາເນາະ. ແຕ່ລະມື້ນີ້ ເຮົາຕົກໃສ່ເປັນໜ່ວຍບໍ່ ຫຼືປະຈຳການຢູ່ຍາມຖ້ຳເປັນໜ່ວຍ? ແຕ່ວ່າປີ້ 10,000 ລາຍຮັບແຕ່ລະມື້ກໍກຳນົດບໍ່ໄດ້ເນາະ ມື້ຫຼາຍໄດ້ໜ້ອຍເນາະ. 500,000 ກໍມີ. ໂອ້ 500,000 ກໍມີ ວ່າງແລ້ວ ດຽວນີ້ລະບໍ່ໄດ້ແລ້ວ. ແສນປາຍກໍມີ. ນີ້ມັນເປັນ ອໍ ໂດຍ ໂດຍ ໂດຍ. 50-60. ອັນນີ້ຖາມເພິ່ນຜູ້ຍາມເນາະ ເຖົ້າແມ່ເພິ່ນຜູ້ປະຈຳການຢູ່ຖ້ຳບ້ານຖ້ຳຊ້າງເຮົາພີ່ນ້ອງ. ລາຍຮັບນີ້ເພິ່ນກະບາງມື້ກະໄດ້ຫຼາຍ ມື້ກະໄດ້ໜ້ອຍ ແລ້ວແຕ່ແຂກເນາະ. ມື້ນີ້ກະມັນຄ່ຳແດ່ ກະຂຶ້ນຄົນດຽວມື້ນີ້ ນັດທີມງານເຮົາລະບໍ່ໄດ້ມາ ລະກະເລີຍຈຳເປັນມາ ກະເລີຍຂຶ້ນມາຖ່າຍໃຫ້ພີ່ໃຫ້ນ້ອງໄດ້ເຫັນ. ສາກນີ້ກະຊິບໍ່ມີຫຍັງຫຼາຍແລ້ວ ກະບ່າວແປງກະຊິໄດ້ອຳລາພາຈາກກັບເນາະ. ວິດີໂອໜ້າວິດີໂອໃນຊິຖ່າຍໃຫ້ເບິ່ງໃໝ່ເດີພີ່ນ້ອງ. ມາຮອດນີ້ກະໄດ້ ຂໍລາໄປກ່ອນພີ່ນ້ອງ ວິດີໂອນີ້ກະໄດ້.